ເຈົ້າໜ້າທີ່ຂອງໂກເຕມາລາກ່າວໃນວັນພຸດວານນີ້ວ່າ ຊາວເມັກຊິໂກເກືອບ 600 ຄົນ ໄດ້ຫຼົບໜີຂ້າມຊາຍແດນຈາກເມັກຊິໂກເຂົ້າໄປໃນໂກເຕມາລາ ເພື່ອຊອກຫາບ່ອນລີ້ໄພຈາກກຸ່ມຄ້າຢາເສບຕິດ. ປະທານາທິບໍດີໂກເຕມາລາ ທ່ານ ເບີນາໂດ ອາເຣວາໂລ ກ່າວວ່າ ລັດຖະບານຂອງທ່ານກຳລັງປະສານງານເພື່ອຊ່ວຍເຫຼືອບັນດາຜູ້ທີ່ກຳລັງຫຼົບໜີຈາກຄວາມຮຸນແຮງເຫຼົ່ານັ້ນໃນປະເທດຂອງພວກເຂົາ. ນັບຕັ້ງແຕ່ທຳອິດທີ່ພວກເຂົາໄດ້ສົມທົບກັບເຈົ້າໜ້າທີ່ຂອງເຂດເວເວເຕນັງໂກ ແລະ ເທດສະບານເມືອງກິວໂກ ຜ່ານກະຊວງປ້ອງກັນປະເທດ ເພື່ອໃຫ້ສາມາດປະສານງານດ້ານຄວາມເອົາໃຈໃສ່ຕໍ່ປະຊາຊົນຜູ້ທີ່ຫຼົບໜີຈາກຄວາມຂັດແຍ່ງກັນລະຫວ່າງບັນດາກຸ່ມທີ່ກຳລັງເກີດຂຶ້ນໃນເຂດຊາຍແດນຂອງເມັກຊິໂກ. ກະຊວງການຕ່າງປະເທດ ແລະ ກອງກຳລັງປ້ອງກັນປະເທດຂອງເມັກຊິໂກ ບໍ່ໄດ້ຕອບສະໜອງໃນທັນທີຕໍ່ການຮ້ອງຂໍຄວາມຄິດເຫັນກ່ຽວກັບຊາວເມັກຊິໂກທີ່ໄດ້ຊອກຫາບ່ອນລີ້ໄພໃນໂກເຕມາລາ. ແກ້ງຄ້າຢາເສບຕິດຈາກລັດຊິນາໂລອາ ແລະ ຮາລິສໂກ ທາງພາກເໜືອ ໄດ້ຕໍ່ສູ້ກັນເພື່ອຍາດແຍ່ງເອົາດິນແດນໃນທົ່ວເມັກຊິໂກ ແລະ ເປັນເວລາຫຼາຍກວ່າໜຶ່ງປີມາແລ້ວ ທີ່ພວກເຂົາເຈົ້າໄດ້ນຳເອົາການຕໍ່ສູ້ນັ້ນໄປສູ່ເມືອງເຊຍປັສ ຕາມຊາຍແດນຕິດກັບໂກເຕມາລາ. ພວກເຂົາຕໍ່ສູ້ເພື່ອຄວບຄຸມເສັ້ນທາງລັກລອບຄ້າຢາເສບຕິດ, ຜູ້ອົບພະຍົບ ແລະ ປືນທີ່ສ້າງຜົນກຳໄລໄດ້. ອາດນະສັກ VOA.